ສະບາຍດີພີ່ນ້ອງປ້ອງປາຍ ສະບາຍດີຕອນເຊົ້າເນາະ. ມື້ນີ້ເຮົາອອກມາເບິ່ງເຂົາປົມນ້ຳເນາະ ປົມປາຫັ້ນແຫຼະເນາະ ປົມນ້ຳອອກຈາກໜອງເນາະ. ພໍດີເຂົາຊິຫາປາເນາະ ຢູ່ໜອງເນາະ. ບັດແລງ ເຮົາໄປເບິ່ງກັນນຳກັນເລີຍປະ ວ່າຊິໄດ້ຫຼືບໍ່ໄດ້. ຕອນນີ້ເຮົາກຳລັງຍ່າງເນາະພີ່ນ້ອງ ຍ່າງມາໄດ້ເຄິ່ງທາງເນາະ ໄດ້ຍິນສຽງຈັກແລ້ວ. ທາງພຸ້ນແຫຼະເຂົາປົມເນາະ. ຕອນນີ້ເຮົາມາຮອດແລ້ວເນາະ ຕອນນີ້ກະຄືນ້ຳກະແຫ້ງລົງແລ້ວໜ້ອຍໜຶ່ງເນາະ ແຕ່ມີແຕ່ປາໂບເນາະ. ຊິຫາໄດ້ຢູ່ບໍ່ເນາະ ໄປເບິ່ງ ໄປເບິ່ງ. ນີ້ເຮົາເຫັນແລ້ວເນາະ ປາຄໍພີ່ນ້ອງ ນີ້ ມີປາຄໍແລ້ວກໍມີຫອຍພ້ອມ ເຫັນບໍ່? ອາດຈະແນມບໍ່ເຫັນເລີຍເນາະ ເບິ່ງ ແຕ່ວ່າປາຄໍເນາະ. ເອົາແມ່ ເອົາແມ່ ເອົາໃຫຍ່ເລີຍ ຊິວ່າໄດ້. ຄໍໃຫຍ່ພີ່ນ້ອງ ຍົກຂຶ້ນເລີຍແມ່. ປາດຸກພີ່ນ້ອງ. ເຮົາໄດ້ປາດຸກເນາະພໍ່ແມ່ພີ່ນ້ອງ ປາດຸກ ປາດຸກ. ນີ້ກຳລັງເຮັດປາຄໍໃຫຍ່ເນາະ ຕອນນີ້ກຳລັງເອົາສະລິງເນາະມາຊ້ອນເອົາເນາະ ຄໍໃຫຍ່ພໍ່ແມ່ພີ່ນ້ອງເອີຍ. ໄດ້ແລ້ວເນາະພໍ່ແມ່ພີ່ນ້ອງ. ເອົາພີ່ນ້ອງ. ຕອນນີ້ກຳລັງຫາເນາະ ກຳລັງມ້ວນກຸກຢູ່ເນາະ. ໄດ້ບໍ່? ຍົກດູ. ຕ່ໂຕໃຫຍ່ໆເນາະ ພໍ່ແມ່ພີ່ນ້ອງ. ປາຄໍນີ້ນະ ປາຄໍທັງປາດຸກ ໂຕຫຼາຍເຕີບໄດ໋ ໂຕໃຫຍ່ເລີຍ. ໂອ້ຍ. ແຕ່ປາຄໍໃຫຍ່ ພໍ່ແມ່ພີ່ນ້ອງ. ກຳສາມ. ປີ້ງບໍ່? ໂອ້ ໄດ້ປາໂຕນັ້ນມັນຕາຍນະ. ບໍ່ ປາເຈີມ ບໍ່ລອດເນາະ. ບໍ່ລອດເລີຍປາເຈີມ. ຍັງເຫຼືອແຕ່ປາເຂັງກັບປາກັງ ປາຄໍ. ໄໝ້ແລ້ວປາ ຖ່າຍຢູ່ຫັ້ນແຫຼະ ໄປແຕະ.